ພີ່ນ້ອງ ບ້ານໝູ່ເຈົ້າກໍເປັນຄືກັນຢູ່ບໍ່ນີ້? ເບິ່ງກົກບັກນາວຂ້ອຍຕົ້ນບັກໃຫຍ່ໜຶ່ງ ຕາຍມື້ລະງ່າສອງງ່າ ມັນດ້ວງເຈາະພີ່ນ້ອງ. ຂ້ອຍຊິພາເບິ່ງ ຂ້ອຍຊິພາເອົາດ້ວງມາຂານ ເຈາະລຳນີ້ ລຳບັກນາວຂ້ອຍນີ້ພີ່ນ້ອງ. ດ້ວງຫົວແຂງຫັ້ນ ໃຜມີວິທີຈັ່ງໃດພີ່ນ້ອງ ຈັດການໄປໄດ້ກັບມັນນີ້. ກິນເຈາະຕາມລຳຕົ້ນນີ້ ເຈາະໄປແລ້ວກໍຕາຍໄປເບິດບັກນາວຂ້ອຍ. ເປັນຕົ້ນບັກນາວນ້ອຍນີ້ ໝາກນາວນີ້ ນ້ຳຫຼາຍໆ ພີ່ນ້ອງເອີຍ. ແຕ່ວ່າບໍ່ໄຫວນຳດ້ວງ ອັນນີ້ດ້ວງຫົວແຂງຫັ້ນ ເຈາະພຸ້ນ. ຕະກີ້ຕົ້ນບັກໃຫຍ່ໜຶ່ງພີ່ນ້ອງ ຕາຍຈົນເບິດມັນເຮັດ. ຊິນຳຂ້າແມງອັນດ້ວງພຸ້ນ. ຕະກີ້ຍ່າຮອດພີ້ພີ່ນ້ອງເອີຍ. ຕະກີ້ຂ້ອຍກໍນຳມື້ນີ້ຫະ ມາກິນນະພີ່ນ້ອງ ດ້ວງຫົວແຂງຫັ້ນ. ໃຜມີວິທີບອກແດ່ພີ່ນ້ອງ ຄອມເມັນມາແດ່ ເອົາຫຍັງປາບມັນນີ້.